ສະບາຍດີທຸກໆຄົນເນາະ. ມື້ນີ້ຊິຂໍມາແນະນຳວິທີສະໝັກເນາະ ສະໝັກໃຊ້ລະບົບ WeTopUp ລະບົບເຕີມເງິນອອນລາຍຂອງພວກເຮົາເນາະ. ວິທີສະໝັກຈະມີຂັ້ນຕອນງ່າຍໆດັ່ງນີ້ເນາະ. ກ່ອນອື່ນເນາະ ທ່ານຈະສະໝັກໄດ້ກໍຕໍ່ເມື່ອເນາະ ທ່ານມີລິງໂຕນີ້ເນາະ ລິງໂຕນີ້ເນາະ ລິງໂຕນີ້. ລິງໂຕນີ້ທ່ານເອົາມາແຕ່ໃສ? ກໍຄືຜູ້ທີ່ແນະນຳທ່ານເນາະ ຈະສົ່ງລິງໂຕນີ້ໃຫ້ ຈະສົ່ງທາງ Facebook ກໍແລ້ວແຕ່ ທາງ WhatsApp ທາງ LINE ກໍແລ້ວແຕ່ເນາະ. ໜ້າຕາລິງມັນຈະເປັນແນວນີ້ເນາະ. ແຕ່ລະລິງອາດຈະບໍ່ຄືກັນ ແຕ່ເປົ້າໝາຍອັນດຽວກັນເນາະ ກໍຄືເຂົ້າໄປສະໝັກຄືກັນເນາະ. ຫຼັງຈາກທ່ານໄດ້ລິງໂຕນີ້ມາເນາະ ທ່ານກໍມີແຕ່ໜ້າທີ່ກົດເຂົ້າໄປເນາະ ກົດເຂົ້າໄປເລີຍເນາະ. ຕິກບາດດຽວເນາະ ກໍເຂົ້າມາໜ້ານີ້. ໜ້າທີ່ຂອງທ່ານມາໜ້ານີ້ເນາະ ໜ້າທີ່ຂອງທ່ານກໍຈະມີແຕ່ປ້ອນຊື່ໃສ່ເນາະ ແລ້ວກໍເພດ ວັນເດືອນປີເກີດເນາະ. ບັດນີ້ເຮົາປ້ອນຊື່ເນາະ ສົມມຸດຂ້ອຍຊື່ສຸກເນາະ ຊື່ສາມາດໃຊ້ພາສາລາວ ພາສາໄທ ພາສາອັງກິດກໍໄດ້ເນາະ. ເລືອກເພດເນາະ ເພດຊາຍເນາະ. ຫຼັງຈາກນັ້ນມາເລືອກວັນເດືອນປີເກີດເນາະ. ເມື່ອຕິກເຂົ້າມາວັນເດືອນປີເກີດເນາະ ມັນຈະເປັນປີ 2018 ເນາະ ເປັນປີປັດຈຸບັນ. ບາງເທື່ອເນາະ ບາງໂທລະສັບ ບາງລຸ້ນ ມັນກໍຈະໜ້າຕາໂຕນີ້ກໍຈະບໍ່ຄືກັນເນາະ. ກໍພະຍາຍາມເລືອກກັນເນາະ ມັນຈະກໍບໍ່ຍາກປານໃດເນາະ ມັນກໍຈະຄ້າຍໆກັນແດ່. ກໍຄືປີ 2018 ເນາະ ໃຫ້ຕິກໃສ່ປີກ່ອນ ໃຫ້ມາເລືອກເນາະ. ສົມມຸດວ່າຂ້ອຍເກີດປີ 1993 ເນາະ ຂ້ອຍກໍຕິກໃສ່ເນາະ. ແລ້ວມາເລືອກໃສ່ ຂ້ອຍເກີດເດືອນ 12 ເນາະ ເດືອນ 12 ເນາະ December ເນາະ ວັນທີ 13 ເດືອນ 12 ເນາະ ເສັດເລີຍເນາະ. ນີ້ເນາະ ມັນຈະອອກມາຈັ່ງຊີ້ເນາະ ເດືອນຈະຢູ່ທາງໜ້າ ແລ້ວວັນທີຈະຢູ່ເຄິ່ງກາງເນາະ ເປັນແນວນີ້ ຂຶ້ນກັບໂທລະສັບເນາະ. ແລ້ວຫຼັງຈາກນັ້ນເນາະ ເບີມືຖືເນາະ ໃຫ້ໃສ່ເບີມືຖື. ເບີມືຖືຂອງຂ້ອຍແມ່ນ 95452465 ເນາະ. ສຳເລັດເນາະ. ໃສ່ລະຫັດຜ່ານ ລະຫັດຜ່ານເປັນລະຫັດທີ່ທ່ານຕັ້ງເອງເນາະ ທ່ານສາມາດຕັ້ງເອງໄດ້. ກໍຄືຂ້ອຍ ສົມມຸດວ່າຂ້ອຍຢາກຕັ້ງງ່າຍໆເນາະ 234234 ເນາະ ເອົາໃຫ້ມັນຈື່ງ່າຍໆເນາະ. ໂຕນີ້ເປັນພຽງຕົວຢ່າງເນາະ. ສາມາດບັນທຶກເລີຍເນາະ. ຫຼັງຈາກບັນທຶກແລ້ວ ມັນຈະມີໜ້າຕ່າງໂຕນີ້ມາ ໃຫ້ທ່ານແຄປໜ້າຈໍໄວ້ ເພື່ອໃຫ້ມັນຈື່ນີ້ເນາະ ລະຫັດສະມາຊິກກັບລະຫັດຜ່ານນີ້. ເວລາທ່ານເຂົ້າໄປ ເຂົ້າສູ່ລະບົບ ມັນຈະໄດ້ໃຊ້ໂຕນີ້ເພື່ອລັອກອິນເນາະ. ໃຫ້ທ່ານແຄປໜ້າຈໍໄວ້ເພື່ອກັນລືມເນາະ. ແລ້ວທ່ານກໍຈື່ໄວ້ເນາະ ລະຫັດຜ່ານຂອງທ່ານແມ່ນ 234 ລະຫັດສະມາຊິກຂອງທ່ານ ລະຫັດສະມາຊິກນີ້ແມ່ນລະຫັດທີ່ບໍລິສັດກຳນົດມາໃຫ້ເນາະ ທ່ານຕ້ອງຈື່ເອົາເນາະ. ກໍຄືຂອງຂ້ອຍ ເຂົາກຳນົດມາໃຫ້ແມ່ນ 18273 ເນາະ. ຂ້ອຍກໍຈະຈື່ 18273 ກັບລະຫັດຜ່ານເນາະ. ເວລາຄລິກເຂົ້ານຳໃຊ້ລະບົບປຸບເນາະ ມານີ້ມັນຈະໄດ້ປ້ອນໃສ່ເນາະ. ກໍຄືມື້ກີ້ນີ້ເນາະ ຂ້ອຍສະໝັກມາແມ່ນອັນ ໄດ້ລະຫັດສະມາຊິກມາ 18273 ແມ່ນບໍ່? ແລ້ວລະຫັດຜ່ານທີ່ຂ້ອຍຕັ້ງໄວ້ມື້ກີ້ນີ້ ຂ້ອຍຕັ້ງເອງຫັ້ນ ກໍຄື 234234 ແມ່ນບໍ່? ຫຼັງຈາກສຳເລັດແລ້ວເນາະ ຕ້ອງໄດ້ copy ອັນ security code ລົງມານີ້ເນາະ ກໍຄືໂຕນີ້ເນາະ ໂຕລະຫັດຢູ່ນີ້ ເຮົາກໍຕິກໃສ່ບ່ອນນີ້ ແລ້ວຂຽນໃສ່ເນາະ ກໍຄື 345663 ເນາະ 663 ລັອກອິນເລີຍເນາະ. ໂອເຄເນາະ ມັນກໍຈະສຳເລັດເນາະ ມັນຈະເຂົ້າມາໜ້ານີ້ໃຫ້ເລີຍເນາະ ງ່າຍໆເນາະ. ຫຼັງຈາກນັ້ນເນາະ ຢາກເອົາແອັບຂຶ້ນໜ້າຈໍ ເຮັດຈັ່ງໃດ? ບໍ່ຍາກເລີຍ ກໍມີແຕ່ຕິກເຂົ້າບ່ອນນີ້ເລີຍ ບ່ອນສາມນີ້ເນາະ ສາມຈ້ຳນີ້ເນາະ. ຕິກເຂົ້າມາ ມັນກໍຈະມີໜ້ານີ້ຂຶ້ນມາ ໃຫ້ບີບໃສ່ບ່ອນຄຳວ່າ Add to Home Screen ເນາະ ບີບເຂົ້າ Add to Home Screen ມັນຈະມີ pop up ເດ້ງຂຶ້ນມາໃນນີ້ເນາະ. ແລ້ວກໍມີແຕ່ກົດໃສ່ຄຳວ່າ Add ເທົ່ານັ້ນເອງເນາະ. ປັບ ມັນກໍຈະບອກວ່າເພີ່ມເຂົ້າໜ້າຈໍຫຼັກຮຽບຮ້ອຍເນາະ. ຫຼັງຈາກນັ້ນບີບປຸ່ມ Home ເນາະ ໜ້າແອັບເຈົ້າຈະມາຢູ່ນີ້ເລີຍເນາະ. ມັນຈະມີສອງຫຼືສາມອັນ ຂຶ້ນກັບເຈົ້າບີບເນາະ. ບີບ Home ມັນເພີ່ມເຂົ້າຫຼາຍ ມັນກໍຈະມີຫຼາຍ ສາມາດລົບໄດ້ເນາະ ແບບງ່າຍໆເນາະ ນະ. ແລ້ວບັດນີ້ທ່ານຢາກເຂົ້າແອັບກໍງ່າຍໆ ກໍມີແຕ່ພຽງຕິກເຂົ້າແອັບນີ້ ປຸບ ມາຮອດນີ້ ທ່ານກໍສາມາດໃສ່ລະຫັດສະມາຊິກກັບລະຫັດຜ່ານຂອງທ່ານໄດ້ ກໍຄືຂອງຂ້ອຍມື້ກີ້ນີ້ 178 ຫວາ 23 ຫວາ ບໍ່ຈື່ເນາະ. ສາມາດເຂົ້າໄປເບິ່ງບ່ອນໂຕທີ່ເຮົາແຄປໜ້າຈໍໄວ້ມື້ກີ້ເນາະ ກໍຄືຂ້ອຍແຄປນີ້ 18273 ເນາະ. ສາມາດເອົາປ້ອນໃສ່ 18273 ເນາະ. ຂຽນໃໝ່ເລີຍເນາະ 182 73 ລະຫັດຜ່ານເນາະ 234234 ເນາະ ຮຽບຮ້ອຍເນາະ. ແລ້ວບັດນີ້ copy ໂຕນີ້ໃສ່ເນາະ ຫຼືວ່າຂຽນໃສ່ກໍໄດ້ເນາະ ຂອງໃຜທີ່ copy ບໍ່ໄດ້ເນາະ ແລ້ວກໍເຂົ້າເນາະ ໄດ້ແບບງ່າຍໆ. ຫຼັງຈາກທ່ານໄດ້ໜ້ານີ້ແລ້ວ ທ່ານກໍຢາກມີເງິນນີ້ເນາະ ເງິນ T Point ເອົາໄວ້ເຕີມເງິນນະ. ເວລາທ່ານຢາກເຕີມເງິນ ທ່ານກໍຕ້ອງມີເງິນເນາະ ຕອນນີ້ເງິນທ່ານເປັນ 000 ໝົດເນາະ. ທ່ານຢາກມີເງິນໄວ້ເຕີມ ທ່ານກໍພຽງແຕ່ວ່າແຊັດຫາຜູ້ແນະນຳທ່ານ ທ່ານວ່າເຕີມເງິນຈັ່ງໃດເນາະ ເຂົາຈະບອກວິທີເຕີມເງິນເຂົ້າແອັບເພື່ອໄປໄວ້ເຕີມເນາະ. ຫຼັງຈາກທ່ານເຕີມເງິນປຸບ ເງິນໂບນັດທີ່ທ່ານເຕີມ 5% ຫັ້ນ ມັນຈະເພີ່ມຂຶ້ນຢູ່ V Point ນີ້ ເພີ່ມຂຶ້ນຫຼາຍໆເນາະ ຮອດແສນ ທ່ານສາມາດຖອນອອກມາເປັນເງິນສົດ ເອົາໄວ້ຊື້ນ້ຳຊື້ໃນ ຊື້ເບຍ ຊື້ເຫຼົ້າໄດ້ເບິດເລີຍເນາະ. ກໍມີແຕ່ເທົ່ານັ້ນເນາະ ຂໍຂອບໃຈ.